ສະບາຍດີທຸກຄົນ, ມື້ນີ້ສາວອນໄດ້ມາສະຖານທີ່ສັກສິດເນາະທຸກຄົນເນາະ, ນັ້ນກໍຄືໜອງສີ່ໝື່ນ ແລ້ວກໍມີປູ່ໄຊຍູເນາະ ທີ່ຢູ່ບ້ານໂພນ ເມືອງໂພນໂຮງ ແຂວງວຽງຈັນເນາະທຸກຄົນ. ເປັນສະຖານທີ່ທີ່ປະຊາຊົນເພິ່ນແບບເຄົາລົບບູຊາເນາະທຸກຄົນ. ແລ້ວກໍມີໜອງສີ່ໝື່ນທີ່ແບບເປັນໜອງປະຈຳໝູ່ບ້ານທີ່ແບບວ່າມີຄົນມາຫາຢູ່ຫາກິນຫຼາຍແຮງທຸກຄົນເລີຍເນາະ. ນີ້ເນາະທຸກຄົນ ບັນຍາກາດຄືດີດີເນາະ. ມື້ນີ້ເພິ່ນມີງານເດີທຸກຄົນເດີ ກໍຄືເປັນງານມັດແຂນຜູກແຂນ ອວຍພອນປີໃໝ່ໃຫ້ຜູ້ເຖົ້າຜູ້ແກ່ໃນໝູ່ບ້ານເນາະທຸກຄົນເນາະ. ແລ້ວມື້ນີ້ສາວອນກໍໄດ້ມາຮ່ວມງານເນາະທຸກຄົນ ແລະ ສາວອນຈະຂໍອະນຸຍາດເນາະ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເດີເນາະ. ນີ້ເນາະ ເຂົ້າມາກໍຈະເປັນປະມານນີ້ທຸກຄົນ, ສະຖານທີ່ຄືກວ້າງຂວາງ. ນີ້ເນາະທຸກຄົນ ທາງໜ້າກໍຈະມີແບບດອກໄມ້ບູຊາ ແລ້ວກໍຂຶ້ນໄປກາບປູ່ໄດ້ເນາະທຸກຄົນ. ສາວອນກໍໄດ້ກາບແລ້ວລະເນາະທຸກຄົນເນາະ. ຕອນນີ້ສາວອນກໍຈະຂໍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ນີ້ເນາະ ຈຸດນີ້ເພິ່ນກໍຈະເຮັດອາຫານເນາະທຸກຄົນ ຢູ່ຈຸດນີ້ ແລ້ວກໍມີບ່ອນໂຕະຕັ່ງໃຫ້ນັ່ງພັກເຊົາແບບນີ້ເນາະທຸກຄົນເນາະ. ກໍຈະມີຫ້ອງນ້ຳພ້ອມເດີທຸກຄົນ. ນີ້ເນາະທຸກຄົນ ຜູ້ເຖົ້າຜູ້ແກ່ ອີກຈັກໜ້ອຍເພິ່ນກໍຈະສູ່ຂວັນມັດແຂນຜູກແຂນເນາະທຸກຄົນເນາະ. ແລະນີ້ກໍຄືບັນຍາກາດບ່ອນແຕ່ງຢູ່ຄົວກິນເນາະ, ປະຊາຊົນຊາວບ້ານໂພນເນາະ ເພິ່ນກໍໄດ້ກະກຽມອາຫານຕ້ອນຮັບແຂກ. ທີ່ຂາດບໍ່ໄດ້ກໍຄືຜະລິດຕະພັນສິນຄ້າໄທທຸກຄົນ, ບໍ່ວ່າຈະເປັນແປ້ງນົວ, ນ້ຳຕານ, ນ້ຳປາ, ນ້ຳສະອິ້ວ. ອັນນີ້ກໍຄືປາ ປາທີ່ເພິ່ນຫາຢູ່ໜອງສີ່ໝື່ນນີ້ເດີທຸກຄົນເດີ, ໄດ້ຫຼາຍໆນີ້ເນາະທຸກຄົນ. ເພິ່ນກໍຈະມາທອດແບບນີ້ເນາະທຸກຄົນ ສົດໆເລີຍ. ອັນນີ້ເພິ່ນກໍຈະແພັກໄວ້ຕ້ອນຮັບແຂກຮັບຄົນ. ອັນນີ້ກໍສາວບ້ານໂພນເດີທຸກຄົນ ທີ່ເພິ່ນຝັກໝາກຫຸ່ງເພື່ອໃຫ້ປະຊາຊົນມາຕຳກິນຟຣີໄດ້ເລີຍທຸກຄົນ. ໂອ້ໂຫ ໃຈດີອີ່ຫຼີເນາະ, ຂໍໃຫ້ບຸນຄ້ຳນຳສູ່ເດີ ໄດ້ບຸນນຳກັນເນາະທຸກຄົນເນາະ. ອັນນີ້ກໍຄືກ້ອຍປາເດີທຸກຄົນ. ນີ້ເພິ່ນກໍຈະຄັ້ນແບບນີ້, ອັນນີ້ເພິ່ນກໍຈະເດັດຫອມເດັດຜັກແບບນີ້. ບັນຍາກາດກໍຄືຮົ່ມລື່ນແຮງທຸກຄົນ. ອັນນີ້ກໍຄືເປັນສະຖານທີ່ລຳວົງເນາະທຸກຄົນ ແລະນີ້ກໍເປັນເຮືອ ເຮືອທີ່ປະຊາຊົນເອົາໄວ້ ເອົາໄປຂວ້າງແຫ່ຫັ້ນນະທຸກຄົນເນາະ. ເຮືອແຕ່ລະລຳກໍຈະມີເຈົ້າຂອງເດີທຸກຄົນເນາະ, ເພິ່ນກໍຈະລັອກໄວ້ເນາະທຸກຄົນ. ຕອນນີ້ເນາະກໍຮອດເວລາທີ່ຈະຜູກແຂນແລ້ວເນາະທຸກຄົນ. ສາວອນກໍໄດ້ເຂົ້າຮ່ວມນຳເນາະ, ກໍຈະເປັນປະມານນີ້ເດີທຸກຄົນ. ພໍ່ແມ່ເຖົ້າແກ່ ທຳລາວເອົາຂວັນ ແລ້ວເພິ່ນມີສັດທາ ນີ້ຄືທ່ານລາດວີໃຈບຸນ ເພິ່ນໄດ້ມາສ້າງມາສາຢູ່ນີ້ ທ່ານບົວລອງ ທ່ານແວ່ນ ທ່ານປາສິດ ພ້ອມດ້ວຍຄອບຄົວເມີ ຂໍໃຫ້ເພິ່ນຢູ່ດີມີແຮງ ປີໃໝ່ຟ້າໃໝ່ນີ້ ຂໍໃຫ້ເພິ່ນມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸວັນໂນສຸຂັງພະລັງ ອາຍຸໝັ້ນຍືນເບີດສູ່ຜູ້ສູ່ຄົນພ້ອມ. ເຖົ້າແກ່ພ້ອມ ຄ່ອຍມາມື້ໄປນັ່ງພາເຝົ້ານະກວນເຈາະ ນະໂມຕັດສະ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສີ່ ມື້ນີ້ແມ່ນມື້ຂຶ້ນ ຂຶ້ນຊຸມເຈົ້າຂຶ້ນປານນ້ຳໄຫຼມາ ຂຶ້ນຄອຍຊຸມເຈົ້າຂຶ້ນປານນາງສີດາ ຂຶ້ນນັ່ງແທ່ນນັ່ງແຍງແວ່ນ ສົມໝູກແຍງເງົາ ສົມສະເຫຼົ່າຈະໄວ້ໃຫ້ເຈົ້າງາມ ບໍ່ຮູ້ເຊົາເລົ່າຈອກນີ້ຈະໃຫ້ໄປເຮັດ ໃຜກໍບໍ່ເຮັດ ຈະໄຟນ້ຳເລົ່າ ເລົ່າອັນນີ້ຕົກໃສ່ດິນ ຂໍໃຫ້ນາງທໍລະນີມາຊ່ວຍເຈົ້າເດີ ຕົກໃສ່ນ້ຳ ຂໍໃຫ້ຄຸນນາກມາຊ່ວຍຊູເຈົ້າເດີ ວິດຂຶ້ນເມືອເຖິງ. ອັນຮ້າຍກວາດໜີເດີ ອັນດີກວາດເຂົ້າ ຂໍໃຫ້ແມ່ສຸຂະພາບແຂງແຮງ ອາຍຸໝັ້ນຍືນເດີ ຫາຍພະຍາດໂລຄາ ປີໃໝ່ຟ້າໃໝ່ ຂໍໃຫ້ມີຄວາມສຸກ ໄປໃສເດີນທາງໄປໃສກໍຂໍໃຫ້ປອດໄພເດີ ສຸຂະພາບແຂງແຮງເດີແມ່ຕູ້ ອາຍຸໝັ້ນຍືນເດີເຈົ້າ. ສຸຂະພາບແຂງແຮງ ອາຍຸໝັ້ນຍືນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຫາຍພະຍາດໂລຄາ ຂໍໃຫ້ໄປໃສກໍຂໍໃຫ້ປອດໄພ ເດີນທາງໄປໃສກໍຂໍໃຫ້ແຄ້ວຄາດປອດໄພເດີ ສຸຂະພາບແຂງແຮງ ອາຍຸໝັ້ນຍືນ ໝັ້ນຍືນ ສາທຸ ເຈົ້າ ບໍ່ ລູກບໍ່ກິນ ໝັ້ນຄົງທະນົງແຂນພອນ ມາກວນຕາສາ ຍົກຈອກ ຍົກຈອກ ເຈົ້າ ສະບາຍດີ ເຈົ້າ ຍົກຈອກເດີ ຢູ່ດີມີແຮງ ສາວບ້ານໂພນ ກິນຫຼາຍໆເດີ ແຊບບໍ່? ໂອ້ຍ ປາບ້ານນ້ອງແຊບ ແຊບແຮງ ໂດຍ ເຂົ້າປຸ້ນນະຍາກໍແຊບ ໂດຍ ຂອບໃຈເດີ ຢູ່ດີມີແຮງເດີ ເບິດສູ່ຄົນເດີ. ເນາະ ທີ່ອຸປະຖຳຫຼັກຢູ່ທາງໜອງສີ່ໝື່ນ ໂຕະຕັ້ງສະຖານທີ່ເນາະ. ໃນງານເນາະ ເພິ່ນກໍຈະມີການຈັດຮອບລຳວົງໃຫ້ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຫຼືວ່າຜູ້ທີ່ວ່າເປັນເຈົ້າສັດທາໃນງານເນາະທຸກຄົນ ແລ້ວກໍພ້ອມດ້ວຍປະຊາຊົນກໍໄດ້ມີການຟ້ອນລຳວົງມ່ວນຊື່ນນຳກັນ ແຕ່ລະຄົນກໍຖືວ່າມີຄວາມສາມັກຄີເນາະທຸກຄົນ ນີ້ເນາະ. ເຮົາເຫັນພາບແບບນີ້ ເຮົາກໍມີຄວາມສຸກໄປໃນອີກຮູບແບບໜຶ່ງເນາະທຸກຄົນເນາະ. ອາກາດກໍຖືວ່າຮ້ອນອົບເອົ້າເນາະທຸກຄົນ ແຕ່ບໍ່ເປັນຫຍັງເນາະ ທີ່ຫຼັງສາວອນປຽກຫັ້ນກໍຍ້ອນວ່າຫົດນ້ຳກັນທຸກຄົນ ນີ້ເນາະ. ລະສາວອນກໍຍ່າງມາພັກຜ່ອນຊິວໆຢູ່ທີ່ແຄມນ້ຳເນາະ ຫຼືວ່າລິມນ້ຳໜອງສີ່ໝື່ນນັ້ນເອງທຸກຄົນ. ຄືບັນຍາກາດດີໆ ຢາກໃຫ້ທຸກຄົນໄດ້ມາເຫັນເດ້ເນາະ. ແລ້ວແບບຢູ່ໃນງານກໍຄືແບບແຕ່ລະຄົນນັ້ນຮ້ອນໆ ສາວອນກໍລືມເອົາພັດລົມນ້ອຍມາ ແລ້ວກໍໄດ້ຫວີໃຫ້ຄົນນັ້ນຫວີໃຫ້ຄົນນີ້ແບບນີ້ນະທຸກຄົນ ເພາະວ່າສາວອນບໍ່ກິນເບຍເນາະ. ທີ່ສາວອນຈັບຈອກຢູ່ຫັ້ນເປັນໂອອິຊິເດີທຸກຄົນເດີ ບໍ່ແມ່ນເບຍເດີທຸກຄົນເນາະ. ເມື່ອຍກິນນ້ຳດື່ມແລ້ວກໍກິນໂອອິຊິເນາະທຸກຄົນ ກໍຈະປະມານນີ້ເນາະ. ກໍບໍ່ເປັນຫຍັງເນາະ ບໍ່ກິນເບຍກໍມ່ວນໄດ້ ຟ້ອນໄດ້ ເຕັ້ນໄດ້ເນາະ ນີ້ ແລ້ວກໍມ່ວນຊື່ນຢູ່ນຳເພິ່ນໄດ້. ໃນໂຕະສາວອນກໍຈະມີແຕ່ຍາດຜູ້ໃຫຍ່ເນາະທຸກຄົນ ຍາດພີ່ນ້ອງເນາະ ຮັກແພງກັນເນາະ. ມື້ນີ້ກໍຖືວ່າຕູດເບິດມື້ເນາະທຸກຄົນ ແຕ່ກໍຊື້ຢູ່ບາງຢ່າງເນາະທຸກຄົນເນາະ ແຕ່ເອົາຈິງໆກໍຄືຕູດຫັ້ນແຫຼະເນາະທຸກຄົນ. ມື້ນີ້ຖືວ່າແບບ ໂອ້ໂຫ ຄົບລົດທຸກຄົນເອີຍ ທັງມ່ວນທັງເມື່ອຍທຸກຄົນເນາະ. ນີ້ເນາະ ຄົນບໍ່ກິນເຫຼົ້າບໍ່ກິນເບຍ ແຕ່ກໍຟ້ອນໄດ້ມ່ວນໄດ້ເດີທຸກຄົນ ບໍ່ຕ້ອງເປັນຫ່ວງເດີ. ໜອງສີ່ໝື່ນ. ສະບາຍດີເດີ. ແມ່ນແຫຼະ ສະບາຍດີ ເນາະ ສະບາຍດີ ສະບາຍດີ. ກໍຄວາມມ່ວນຄວາມຊື່ນເຮົາກໍສຸດທີ່ເນາະ ມ່ວນແທ້ມ່ວນມາກ ສະເຫຼີມສະຫຼອງເນາະ ປີໃໝ່ລາວ. ໂອ້ ຂອບໃຈເດີພີ່ເດີ ສົ້ມປາແຊບ ສົ້ມປາແຊບ ບໍ່. ຜູ້ໃດສົນໃຈສົ້ມປາແຊບ ສົ້ມປາແຊບໜອງສີ່ໝື່ນ ກະມາພົວພັນໂລດເນາະ. ກັບໜຶ່ງນີ້ 600,000 ກີບ ບໍ່ແມ່ນ ກັບໜຶ່ງ 60,000 ເນາະ. ຈັດງານສະເຫຼີມສະຫຼອງປີໃໝ່ລາວ ລະປີນີ້ເນາະ ຕັ້ງປີກາຍນະພີ່ນ້ອງເນາະ. ພາຍໃນງານກໍຖືວ່າຮູ້ຈັກກັນຫຼາຍຄົນ ບາງຄົນກໍເປັນ FC ສາວອນກໍມີເນາະທຸກຄົນ ເພິ່ນກໍແບບຢາກອອກກ້ອງນຳອີ່ຫຍັງປະມານນີ້ນະເນາະ. ຕອນນີ້ຄືແບບເມື່ອຍຟອດ ກໍເລີຍຍ່າງອອກມາຊົມວິວຢູ່ຂ້າງນອກອີກເນາະທຸກຄົນ. ຄືວິວມັນດີຈັ່ງຊີ້ນະທຸກຄົນ ຄືແບບພາຍໃນງານນະ ຄືເພິ່ນຈັດກິດຈະກຳຄືດີແຮງເນາະທຸກຄົນ. ເພິ່ນມີການແບບວ່າ ເພິ່ນຮ້ອງຫຍັງ ແບບສ່ຽງໂຊກຫວາ ຫຼືວ່າຈັບສະຫຼາກອີ່ຫຍັງນີ້ແຫຼະເນາະທຸກຄົນ ເພາະວ່າຈະມີລາງວັນໃຫ້ແບບຄົນທີ່ມາຮ່ວມງານຫັ້ນນະເນາະທຸກຄົນ. ຈະມີລາງວັນທີ 1 ທີ 2 ທີ 3 ເນາະ ກໍຈະມີເງິນແບບມູນລະຄ່າ 1 ລ້ານ 2 ລ້ານອີ່ຫຍັງແບບນີ້ນະເນາະທຸກຄົນ. ແຕ່ວ່າສາວອນກໍບໍ່ໄດ້ເກັບພາບນະຕອນນັ້ນ ເພາະວ່ານາທີນັ້ນຄືແບບແບັດສາວອນແບບເບິດເນາະ ກໍເລີຍໄດ້ສາກແບັດພັກຜ່ອນມືຖື ກໍເລີຍບໍ່ໄດ້ເກັບພາບໃຫ້ທຸກຄົນເບິ່ງ. ອັນນີ້ກໍຄືແບບເພື່ອນສາວອນເນາະ ເພື່ອນສະໄໝຮຽນນຳກັນເນາະທຸກຄົນ ກໍມ່ວນຊື່ນເຮຮານຳກັນເນາະ ໄດ້ເຫັນໜ້າເຫັນຕາກັນກໍມີຄວາມສຸກແຮັບປີ້ແລ້ວທຸກຄົນ. ນີ້ເບິ່ງຜູ້ສາວນີ້ນະທຸກຄົນ ໂອ້ຍ ແອວດີເບິດທຸກຄົນເດີ ສາວລາວນະ. ທຸກຄົນ ມື້ນີ້ກໍຖືວ່າມ່ວນຊື່ນ ມ່ວນແຮງ ມ່ວນຫຼາຍເນາະ ຄືສາວອນກໍກັບປະມານຕອນ 5 ໂມງແລງເນາະ ຫຼືວ່າ 5 ໂມງເຢັນ ເພາະວ່າມ່ວນອີ່ຫຼີທຸກຄົນ. ທີ່ຈິງລຳວົງເພິ່ນກໍຍັງບໍ່ທັນໄດ້ປິດໃດ ໃຜທີ່ວ່າຢູ່ຕໍ່ເນາະ ລຳວົງເພິ່ນກໍເສບຕໍ່ໄດ້ເລີຍເນາະ. ແລະນີ້ກໍຄືເປັນພາບບັນຍາກາດໃນງານເນາະ. ສາວອນກໍຂໍອະນຸຍາດເນາະ ອວຍພອນໃຫ້ທຸກໆທ່ານເນາະ ຈົ່ງໂຊກດີມີໄຊ ໂຊກດີປີໃໝ່ເນາະ ລ່ຳລວຍ ມີສຸຂະພາບແຂງແຮງ ເດີນທາງໄປໃສກໍຂໍໃຫ້ແຄ້ວຄາດປອດໄພ ມີຄວາມສຸກໃນການໃຊ້ຊີວິດ. ຂໍໃຫ້ທຸກຄົນທີ່ມາຮ່ວມງານ ແລ້ວທຸກຄົນທີ່ເບິ່ງຄລິບນີ້ ຂໍໃຫ້ຫຼໍ່ສວຍລວຍລອດປອດໄພ ມີໄຊຊະນະ ແລະ ສຳເລັດທຸກດ້ານ ທັງການງານ, ການເງິນ, ສຸຂະພາບ ແລະ ຄວາມຮັກ. ໂຊກດີປີໃໝ່ເດີທຸກຄົນ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.